ກອງພັນໃຫຍ່ທະຫານຮາບຍານເກາະທີ 11 ເປັນກອງພັນໃຫຍ່ເອກະລາດທີ່ຂຶ້ນກັບກະຊວງປ້ອງກັນປະເທດ, ພາຍໃຕ້ການຊີ້ນຳໂດຍກົງຮອບດ້ານຈາກກະຊວງປ້ອງກັນປະເທດ, ມີພາລະບົດບາດໜ້າທີ່ປ້ອງກັນນະຄອນຫຼວງວຽງຈັນ ແລະ ອົງການການນຳພັກລັດ, ເຮັດໜ້າທີ່ກຽມພ້ອມສູ້ຮົບໃນຂອບເຂດທົ່ວປະເທດ ເມື່ອມີຄຳສັ່ງຂອງຂັ້ນເທິງ, ເຮັດໜ້າທີ່ປັບປຸງກໍ່ສ້າງກຳລັງໃຫ້ເຂັ້ມແຂງຮອບດ້ານ ແລະ ເປັນກອງຈຸດສຸມຕໍ່ແບບຂອງກະຊວງປ້ອງກັນປະເທດ, ເຮັດໜ້າທີ່ຫັນລົງກໍ່ສ້າງຮາກຖານປະຊາຊົນ, ອຳນາດການປົກຄອງຂອບເຂດບ້ານອ້ອມຂ້າງ, ກົມກອງຕັ້ງທັບ ເພື່ອເຮັດໃຫ້ສະພາບມີຄວາມສະຫງົບໂດຍພື້ນຖານ. ທ່ານຜູ້ຊົມ, ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປະຊາຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະກອງທັບປະຊາຊົນລາວ ໄດ້ຈັດຕັ້ງສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ, ຂອງພັກ, ຂອງກອງທັບ, ນັ້ນກໍແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ໃຫ້ຕິດພັນກັບການກະກຽມດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ໃຫ້ມີຄວາມໝາຍຢ່າງເລິກເຊິ່ງ ແລະ ມີຕາມຄາດໝາຍບັນລຸທີ່ວາງໄວ້. ທ່ານຜູ້ຊົມ, ແລະ ມື້ນີ້ທີມງານລາຍການກອງທັບຈະພາບັນດາທ່ານໄປຕິດຕາມການໃຫ້ສຳພາດຂອງຄະນະພັກກອງພັນໃຫຍ່ທະຫານຮາບຍານເກາະ 11 ເຊິ່ງຈະເປັນແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມ. ເນື່ອງໃນໂອກາດເພື່ອຄຳນັບຮັບຕ້ອນ 3 ວັນປະຫວັດສາດຂອງຊາດຂອງພັກ, ໂດຍສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ເຫັນການເຕີບໃຫຍ່ຂະຫຍາຍຕົວຂອງພັກເຮົາ, ໄດ້ນຳພາອັນປີຊາສາມາດ ແລະ ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີທີ່ຜ່ານມາ, ໄດ້ນຳພາເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດ, ນັ້ນຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຫັນວ່າມີທ່ວງທ່າຂະຫຍາຍຕົວ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ທີ່ຕັ້ງກອງພັນໃຫຍ່ທະຫານຮາບຍານເກາະທີ 11 ເປັນກອງພັນໃຫຍ່ເອກະລາດ ທີ່ຂຶ້ນກັບກະຊວງປ້ອງກັນປະເທດ, ຢູ່ພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານຈາກກະຊວງປ້ອງກັນປະເທດ. ພາລະບົດບາດ ແລະ ໜ້າທີ່: ໜຶ່ງ, ເຮັດໜ້າທີ່ປ້ອງກັນນະຄອນຫຼວງ ແລະ ອົງການນຳພັກລັດ. ສອງ, ເຮັດໜ້າທີ່ກຽມພ້ອມສູ້ຮົບ ແລະ ເຄື່ອນໄຫວສູ້ຮົບໃນຂອບເຂດທົ່ວປະເທດ ເມື່ອມີຄຳສັ່ງຂອງຂັ້ນເທິງ. ສາມ, ເຮັດໜ້າທີ່ປັບປຸງກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງຮອບດ້ານ, ທັງເປັນກອງຈຸດສຸມຕົວແບບຂອງກະຊວງປ້ອງກັນປະເທດ. ສີ່, ເຮັດໜ້າທີ່ຫັນລົງກໍ່ສ້າງຮາກຖານປະຊາຊົນ, ອຳນາດການປົກຄອງຂອບເຂດໝູ່ບ້ານອ້ອມຂ້າງກົມກອງຕັ້ງທັບ. ຕະຫຼອດໄລຍະຜ່ານມາ, ກົມກອງຂອງພວກເຮົາໄດ້ເຮັດສຳເລັດໜ້າທີ່ການເມືອງຂອງກົມກອງ, ອັນພົ້ນເດັ່ນໄດ້ສະແດງອອກຄື ໄດ້ສຳເລັດກອງປະຊຸມສຳຄັນຂອງພັກ ແລະ ໄດ້ເຂົ້າຮ່ວມການຊ້ອມຮົບລາວ-ຈີນ ພາຍໃຕ້ຄຳຂວັນ ໂລ້ກຳບັງມິດຕະພາບ 2024 ແລະ ໄດ້ເຂົ້າຮ່ວມການຊ້ອມຮົບລາວ-ຣັດເຊຍ ພາຍໃຕ້ຄຳຂວັນ ໂລ້ລາວໂລດ 2024 ແລະ ໄດ້ເຂົ້າຮ່ວມການສວນສະໜາມວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ. ນອກຈາກນັ້ນ, ກົມກອງຂອງພວກເຮົາກໍໄດ້ຈັດຕັ້ງປະຕິບັດໜ້າທີ່ວຽກງານ ໂດຍອີງໃສ່ສີ່ໜ້າທີ່ໃຫຍ່ ແລະ 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ ແລະ ອີງໃສ່ວຽກງານຕົວຈິງຂອງກົມກອງ. ມັນສະແດງອອກວຽກງານພັກ, ວຽກງານການເມືອງ, ວຽກງານພັກ. ພວກເຮົາໄດ້ຖືເອົາສາມທິດນຳ ແລະ ຫ້າຫຼັກການຂອງພັກໃນການຊີ້ນຳເນາະ ບັນດາໜ່ວຍພັກ, ຄະນະພາກຖານ ໃນການຈັດຕັ້ງເນາະ ແລະ ແຜນວິທີເຮັດວຽກ ກໍຄືການຖືເອົາການດຳເນີນຊີວິດການເມືອງເປັນຕົ້ນຕໍ ແລະ ການຕຳໜິສົ່ງຂ່າວເຊິ່ງກັນແລະກັນເປັນບັນຫາສຳຄັນ. ນອກຈາກນັ້ນ, ຕໍ່ວຽກງານການເມືອງເນາະ ພວກເຮົາໄດ້ສຸມໃສ່ໃນການສຶກສາອົບຮົມການເມືອງນຳພາແນວຄິດເນາະ ໃຫ້ພະນັກງານນັກຮົບໃນທົ່ວກອງພັນໃຫຍ່ທະຫານຮາບຍານເກາະທີ 11 ພວກເຮົາ. ຕະຫຼອດໄລຍະຜ່ານມາກໍສາມາດຕີລາຄາໄດ້ຄຸນທາດການເມືອງຂອງພະນັກງານນັກຮົບໃນທົ່ວກອງພັນໃຫຍ່ 90 ເປີເຊັນເນາະ. ແລະ ນອກຈາກນັ້ນ, ຕໍ່ວຽກງານການເມືອງນີ້ ພວກເຮົາກໍໄດ້ສຸມໃສ່ ໂດຍສະເພາະແມ່ນບັນດາຂະບວນການເນາະ ເປັນຕົ້ນແມ່ນຊີ້ນຳອົງການຈັດຕັ້ງມະຫາຊົນ, ຊາວໜຸ່ມເນາະ, ສະຫະພັນແມ່ຍິງ ແລະ ສ້າງຂະບວນການ, ໂດຍສະເພາະແມ່ນຂະບວນການເຝິກແອບຮ່ຳຮຽນ ແລະ ສອງມາກໍຂະບວນການອອກແຮງງານ, ສາມມາຂະບວນການກິລາ ແລະ ຕະຫຼອດໄລຍະຜ່ານມາກໍຖືວ່າເຮັດໃຫ້ຂະບວນການດັ່ງກ່າວເນາະ ມີການເຄື່ອນໄຫວຢ່າງຟົດຟື້ນຕໍ່ເນື່ອງເນາະ ເຮັດໃຫ້ກົມກອງມີບັນຍາກາດເບີກບານມ່ວນຊື່ນ. ແລະ ຕໍ່ວຽກງານພະລາທິການນີ້ ຄະນະພັກຄະນະບັນຊາພວກເຮົາກໍໄດ້ເອົາໃຈໃສ່ ໂດຍປະຕິບັດຕາມຄຳຂວັນ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ແລະ ຄະນະພັກຄະນະບັນຊາກອງພັນໃຫຍ່ພວກເຮົາກໍໄດ້ຊີ້ນຳ ໂດຍສະເພາະວິຊາສະເພາະ ໂດຍສະເພາະແມ່ນການປູກການລ້ຽງເນາະ. ການປູກນີ້ກະປູກພືດລົ້ມລຸກ ແລະ ນັບແຕ່ກອງພັນໃຫຍ່ລົງຮອດກອງພັນນ້ອຍ ໄດ້ມີສວນຮົ່ມເນາະ ສາມາດປູກພືດໄດ້ຕະຫຼອດປີ ແລະ ສາມາດສະໜອງພືດຜັກເຂົ້າເຮືອນຄົວລວມນີ້ໄດ້ 80 ສ່ວນຮ້ອຍເນາະ ເຖິງ 90 ສ່ວນຮ້ອຍນີ້ແຫຼະ. ອັນນັ້ນຕໍ່ວຽກງານການປູກ ແລະ ວຽກງານການລ້ຽງເນາະ ພວກເຮົາກໍໄດ້ສຸມໃສ່ລ້ຽງສັດເນາະ ປະເພດສີ່ຂາ ແລະ ກະລ້ຽງສັດປີກ ແລະ ກະສັດນ້ຳ. ໃນປັດຈຸບັນນີ້ ກົມກອງພວກເຮົາມີງົວ 100 ກວ່າໂຕ ແລະ ກະມີໝູເນາະ 30 ກວ່າໂຕ ແລະ ກະແບ້ 20 ກວ່າໂຕ. ໃນນີ້ກໍຖືວ່າສາມາດສະໜອງຊີ້ນປາເຂົ້າເຮືອນຄົວລວມນີ້ປະມານ 7 ເຖິງ 80 ເປີເຊັນ. ແລະ ອີກເທື່ອໜຶ່ງເນາະ ຂ້າພະເຈົ້າຂໍອວຍໄຊໃຫ້ພອນເນາະ ອັນປະເສີດມາຍັງການນຳພັກລັດ ເວົ້າລວມເວົ້າສະເພາະແມ່ນການນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບແຂງແຮງ ສືບຕໍ່ໃນການຊີ້ນຳນຳພາກອງທັບໃຫ້ນັບມື້ກ້າວຂຶ້ນ ກາຍເປັນກອງທັບແບບແຜນທັນສະໄໝເທື່ອລະກ້າວ ແລະ ອວຍໄຊພອນໃຫ້ພະນັກງານນັກຮົບໃນທົ່ວກອງພັນໃຫຍ່ທະຫານຫາບຍານເກາະທີ 11 ຈົ່ງມີສຸຂະພາບແຂງແຮງ ພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ພັກລັດຂັ້ນເທິງມອບໝາຍໃຫ້. ຂໍຂອບໃຈ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນການໃຫ້ສຳພາດຂອງຄະນະພັກກອງພັນໃຫຍ່ທະຫານຫາບຍານເກາະ 11 ເຊິ່ງເຫັນໄດ້ວ່າການສະເຫຼີມສະຫຼອງ 3 ວັນບຸນໃຫຍ່ດັ່ງກ່າວ ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງຂອງທົ່ວພັກທົ່ວລັດ ທົ່ວປວງຊົນລາວທັງຊາດ ເພື່ອເປັນການແນໃສ່ປຸກລະດົມເສີມຂະຫຍາຍມູນເຊື້ອຮັກຊາດ ແລະ ຄວາມສາມັກຄີເປັນປຶກແຜ່ນ ແລະ ພາຍໃຕ້ການຊີ້ນຳນຳພາຂອງຄະນະພັກທຸກຂັ້ນ ໃຫ້ມີບາດກ້າວຂະຫຍາຍຕົວຢ່າງບໍ່ຢຸດຢັ້ງ.